ສະບາຍດີສະມາຊິກທຸກທ່ານເນາະ, ມາພົບກັນໃນວິດີໂອນີ້ເນາະ ກໍຈະແນະນຳວິທີການປ່ຽນລະຫັດຜ່ານໃນລະບົບຂອງບໍລິສັດ Excellent for Life Group ເນາະ ວ່າເຮົາຈະປ່ຽນລະຫັດຜ່ານໃດແນວໃດເນາະ. ຫຼັງຈາກທີ່ເຮົາສະໝັກແລ້ວເນາະ ແນະນຳໃຫ້ປ່ຽນລະຫັດຜ່ານ, ວິທີການກໍງ່າຍໆ ບໍ່ໄດ້ຍາກເນາະ. ຂັ້ນຕອນທຳອິດແມ່ນໃຫ້ລັອກອິນເຂົ້າສູ່ລະບົບເປັນທີ່ຮຽບຮ້ອຍເນາະ. ເມື່ອອອກໜ້ານີ້ປຶບ ກໍຈະໃຫ້ສັງເກດເຫັນເມນູຢູ່ທາງຂວາມືເທິງສຸດ ຈະມີຈ້ຳສາມເມັດແມ່ນບໍ່? ກົດເຂົ້າໄປຢູ່ຫັ້ນປຶບເນາະ ກໍຈະເຫັນເມນູ ຮູບໂລໂກ້ອອກມາ ກໍຄືໂລໂກ້ແຈ້ງເຕືອນ ແລ້ວກໍປຸ່ມແຊ ແລ້ວກໍຮູບຄົນ ຮູບກະແຈເນາະ. ໃຫ້ເຮົາເລືອກເມນູທີ່ວ່າມີຮູບຄົນເນາະ, ກົດເຂົ້າໄປເລີຍປຶບເນາະ ແລ້ວຈະເຫັນຊື່ຂອງເຮົາເລີຍເນາະ. ຈາກນັ້ນໃຫ້ເຮົາເລືອກຂໍ້ມູນ ມັນຈະມີໃຫ້ເຮົາເລືອກ ກໍຄືຂໍ້ມູນສ່ວນຕົວ ແລ້ວກໍແກ້ໄຂລະຫັດຜ່ານເນາະ. ໃຫ້ເຮົາກົດເຂົ້າບ່ອນແກ້ໄຂລະຫັດຜ່ານເລີຍເນາະ ປຶບ ໂອເຄເນາະ ກໍຈະເດ້ງອອກມາໜ້ານີ້ເນາະ. ໃຫ້ເຮົາປ້ອນໃສ່ລະຫັດຜ່ານເກົ່າເນາະ ກໍຈະເປັນປະມານ 1111 ແມ່ນບໍ່? ລະຫັດຜ່ານເກົ່າ ຫຼື ກໍແລ້ວແຕ່ເນາະ. ອັນນີ້ເຮົາກໍໃສ່ລະຫັດຜ່ານໃໝ່ເນາະ, ຕົວຢ່າງຈະເປັນ 5678 ເນາະ. ອັນນີ້ແລ້ວກໍໃສ່ຢືນຢັນລະຫັດຜ່ານໃໝ່ກໍ 5678 ໂອເຄເນາະ. ຈາກນັ້ນກໍໃຫ້ເຮົາກົດຕົກລົງເລີຍເນາະ. ກົດຕົກລົງປຶບເນາະ ມັນກໍຈະສຳເລັດໃນການປ່ຽນລະຫັດຜ່ານເນາະ. ອັນນີ້ຄືວິທີການງ່າຍໆເນາະ ໃນການປ່ຽນລະຫັດຜ່ານເນາະ. ສຳລັບຂັ້ນຕອນໃດທີ່ວ່າບໍ່ເຂົ້າໃຈເນາະ ກໍສາມາດຕິດຕໍ່ສອບຖາມໄດ້ເນາະ, ເຊິ່ງວ່າເບີຕິດຕໍ່ກໍຈະຢູ່ທາງລຸ່ມຂອງວິດີໂອນີ້ເນາະ. ຖ້າວ່າບໍ່ເຂົ້າໃຈ ສົນໃຈເມນູໂຕໃດໃນລະບົບໂຕນີ້ເນາະ ກໍສາມາດຄອມເມັນ ແລ້ວເຮົາຈະເຮັດເປັນວິດີໂອແນະນຳໃຫ້ທີລະສະເຕັບໃຫ້ເລີຍເນາະ. ສຳລັບວິດີໂອນີ້ເນາະ ຂໍຈົບພຽງເທົ່ານີ້ ແລ້ວເຮົາມາພົບກັນໃໝ່ເນາະ ໃນວິດີໂອຕໍ່ໆໄປ. ຂໍຂອບໃຈ.